ອັນນີ້ເນາະ ບັນຍາກາດ ເບິ່ງບັນຍາກາດນ້ຳຂອງ ມີຫຼາຍຄົນທີ່ເຂົາເຈົ້າມາໃສ່ເບັດ ແລ້ວເຂົາເຈົ້າເອົາເຮືອມາ. ຖ້າເອົາເຮືອມາມັນຈະສະບາຍ ສະບາຍຍ້ອນຫຍັງ? ເພາະວ່າເຂົາເຈົ້າໃສ່ຢູ່ເລິກ ໃສ່ເລິກແລ້ວກໍເອົາເຮືອໄປເນາະ. ເວລາມາຢາມຕອນເຊົ້າກໍມັນໃສ່ຄັນເບັດ ມັນຈື່ໄດ້ງ່າຍກວ່າ. ແຕ່ອັນນີ້ເຮົາບໍ່ມີຄັນເບັດ ເຮົາໃສ່ ເຮົາກໍມັດໃສ່ຕາມກົກໄມ້ ກົກໄຜ່ ກົກນີ້ແຫຼະ. ແຕ່ວ່າຂໍ້ເສຍມັນກໍຄືວ່າຫັ້ນແຫຼະ ຖ້ານ້ຳມັນຂຶ້ນໄວ ມັນກໍ ເບັດເຮົາກໍເສຍ ເບັດເຮົາກໍຊິຫາຍໄປຕາມນ້ຳທີ່ມັນຂຶ້ນຫັ້ນແຫຼະ. ກໍຈະຊອກ ຈຳເປັນໄດ້ຊອກ. ຖ້າເອົາເຮືອມາມັນກໍສະບາຍຫັ້ນແຫຼະ ມັນໃສ່ຄັນເບັດມັນຈື່. ເວລາມື້ເຊົ້າມາຢາມເບັດ ເຮົາກໍຈື່ວ່າເບັດເຮົາຢູ່ສ່ວນໃດບ່ອນໃດ. ໃສ່ເຫຍື່ອເດີ.